ງໜໍ່ໄມ້ ອັນນັ້ນຂົ້ວ ໝາກເອີກັບໄກ່ເນາະ. ອັນນີ້ເດ້ ຂຽດຫວາ? ຂຽດຕະປາດ ໜ້າຕະປາດ ແມ່ຕະປາດລຳ. ຕາ ເຖົ້າແລ້ວນະ ຮວຍ ຄັນມາ ຖ້າວ່າມີເວລານະ ເຮັດຂາຍກະມີຢູ່ດອກ ອັນເຂົາເຈົ້າຊື້ນະທຸກຄົນ ແຕ່ວ່າອ້າຍລາວບໍ່ມີເວລາ. ນີ້ ສານແບບນີ້ນະ ເພື່ອຊິອັນໃສ່ແຜ່ບາດເນາະ ທັບເທິງເພື່ອອັນຢ້ານລົມພັດເນາະທຸກຄົນ ແລະເອົາໂຕນີ້ມາທັບນະ ເຮັດແບບນັ້ນເອົາເນາະ. ສາວບອຍຊິໄປຕັກນ້ຳ ກິນແລ້ວເຂົ້າ ກິນຫຍັງ? ລາມຕົວ ສະເອີຍ ເອົາ ເອົາໄວ້ນີ້ກ່ອນ. ນີ້ ເຈົ້າຢາກໄດ້ຫາ ຈັກລາວຊິເອົາໄປເຮັດຫຍັງທຸກຄົນ ບໍ່ຮູ້. ກາບທັກທາຍສະບາຍດີ ແລະ ສະຫວັດດີເດີ ເບິດສູ່ຜູ້ສູ່ຄົນ ມາພໍ້ກັນຍາມແລງໆ ທຸກຄົນເອີຍເນາະ. ຕອນນີ້ເຮົາກໍກຳລັງຊິໄປເຮືອນສາວບໍເນາະ ໄປສົ່ງປຸ້ມເນາະ ປຸ້ມທີ່ວ່າສາວບໍຢາກໄດ້ຫັ້ນນະ. ບໍ່ຮູ້ວ່າລາວຊິເອົາໄປເຮັດຫຍັງນະ ທຸກຄົນບໍ່ຮູ້ເນາະ. ເຮົາກໍເລີຍຊິໄປໃຫ້ລາວມື້ນີ້ນະ ທຸກຄົນເອີຍເນາະ. ແຕ່ວ່າເຮົາກໍບໍ່ຢາກໄປຄືກັນມື້ນີ້ທຸກຄົນ ແຕ່ວ່າລາວຢາກໄດ້ປຸ້ມກໍເລີຍໄປສົ່ງໃຫ້ລາວເນາະ. ເພາະວ່າຝົນກໍຊິຕົກທຸກຄົນເອີຍເນາະ ເສັ້ນທາງກໍລຳບາກ. ເອີຍ ກະດົນແລ້ວເຮົາກໍບໍ່ໄດ້ມາອັບເດດຊີວິດຂອງສາວບໍເນາະ. ແຕ່ມື້ນີ້ແຫຼະເຮົາກໍຊິພາທຸກຄົນໄປເບິ່ງວ່າສາວບໍກຳລັງເຮັດຫຍັງຢູ່ເນາະ. ດຽວເຮົາຊິພາທຸກຄົນໄປເບິ່ງໄປຊົມນຳກັນທຸກຄົນ. ຝາກເປັນກຳລັງໃຈໃຫ້ແດ່ເດີ ຝາກກົດຕິດຕາມໃຫ້ແດ່. ທຸກຄົນເອີຍເນາະ ຝົນກຳລັງມາ ເບິ່ງ ດຳປີໆຢູ່ເນາະ. ມັນຊິບໍ່ຕົກໃສ່ເຮົາບໍ່ທຸກຄົນເນາະ. ເບິ່ງຫາ ໂທ້ ຄືຊິຕົກຄັກແຫຼະມື້ນີ້ນະ. ທາງຄືວ່າແຫຼະທຸກຄົນເອີຍ ເບິ່ງຫາ ມີແຕ່ຂີ້ດິນຂີ້ຕົມເນາະ. ນີ້ເສັ້ນທາງ ເສັ້ນທາງນະທຸກຄົນເອີຍ. ອ້າວ ດຽວເຮົາພາໄປຫາສາວບໍກ່ອນທຸກຄົນ ກ່ອນເນາະ. ດຽວເຮົາຊິເຂົ້າເຮືອນເອື້ອຍກ່ອນ ລາວເອີ້ນເຮົາກິນເຂົ້າ. ດຽວເຮົາຊິເບິ່ງອາຫານຂອງລາວທຸກຄົນ ອາຫານຫຍັງກິນຕອນແລງ. ວ້າວ ນີ້ ເຊີ ໃຫ້ລາວບໍ່ກິນ ກິນແລ້ວ. ລາວເຮັດຕິບເຂົ້າທຸກຄົນເອີຍເນາະ. ຈັກໜ່ວຍແລ້ວ? ໜຶ່ງ ສະບາຍແຫຼະ ເຮັດທຳເອງເປັນເນາະ. ຖ້າວ່າສານບໍ່ເປັນນີ້ກໍຕ້ອງແບບ ຕ້ອງຊື້ແຫຼະທຸກຄົນເນາະ. ແຕ່ວ່າອ້າຍລາວສານເປັນແລ້ວ ສະບາຍ. ແກງໜໍ່ໄມ້ ອັນນັ້ນຂົ້ວ ໝາກເອີກັບໄກ່ເນາະ. ອັນນີ້ເດ້ ຂຽດຫວາ? ຂຽດຕະປາດ ໜ້າຕະປາດ ແມ່ຕະປາດລຳ. ເມື່ອຍປະຕະປາດເດ້. ບໍ່ໃຫ້ ບໍ່ໃຫ້ຜິດຂຶ້ນ. ໂດມຕາເຈຕິແມ່ນໄອ້ລຳ. ນຳມັນເຈຕົວ ນາຍຕາ ຕາທາງເໜືອ ນາຍຕາເໜືອນີ້ ມັນເຈຕົວ ລ້າງບົນຕາ ເຖົ້າແລ້ວນະ ຮວຍ ຄັນມາບົນຕາ. ຖ້າວ່າມີເວລານະ ເຮັດຂາຍກໍມີຢູ່ດອກ ອັນເຂົາເຈົ້າຊື້ນະທຸກຄົນ ແຕ່ວ່າອ້າຍລາວບໍ່ມີເວລາ. ອັນນີ້ນະ ສານໃສ່ເອງ. ມັນກໍອາດຈະມີອັນນະ ມີບາງຢ່າງ ແຕ່ມັນບໍ່ຕະ ແລ້ວໄປໃຊ້ລຳໆ ກິນໄວເລີຍ ໂອ້ຍ ອີ່ມແລ້ວ. ແບບນີ້ແຫຼະອາຫານບ້ານເຮົາທຸກຄົນເນາະ. ແຕ່ວ່ານີ້ຍັງດີເດ້ ແບບວ່າມີອາຫານສາມຢ່າງນະ ປົກກະຕິຫັ້ນຢ່າງໜຶ່ງ ມີແຕ່ແກງໜໍ່ໄມ້ ກິນພໍເລີຍ. ອັນນີ້ມີທັງຂຽດ ມີທັງໄກ່ເນາະ ໄກ່ກັບໝາກອຶ. ເຮີ້ຍ ນຶກລຸ ນຶກລຸ ຮ້ອນ ຝົນຊິຕົກ. ມາແວະເຮືອນອ້າຍທຸກຄົນເນາະ ເຮືອນເອື້ອຍນີ້ ລາວເອີ້ນເຮົາກິນເຂົ້າເນາະ ເຮົາຍ່າງຕາມທາງເນາະ ລາວເອີ້ນເຮົາກິນເຂົ້າເລີຍ ເຮົາກໍມາເບິ່ງເອື້ອຍລາວກິນອີ່ຫຍັງນະ ກິນໜໍ່ໄມ້. ດຽວເຮົາໄປກ່ອນທຸກຄົນ ເຮົາຊິໄປເຮືອນສາວບໍເນາະ ດຽວເຮົາຊິໄປສົ່ງໃຫ້ສາວບໍປຸ້ມນີ້ທຸກຄົນ. ຈັກລາວຊິເອົາໄປເຮັດຫຍັງບໍ່ຮູ້ເນາະ ແຕ່ວ່າລາວຂໍນະ. ໃນປຸ້ມນີ້ກໍມີຊື່ເຮົາເອງເນາະ ເຮົາຂຽນໄວ້ ແຕ່ວ່າເຮົາຊິໃຫ້ລາວມື້ນີ້. ດຽວເຮົາຊິໄປຫາສາວບໍກ່ອນ. ໂອ້ ນີ້ທຸກຄົນ ເຮືອນກຳລັງສຳເລັດແລ້ວເນາະ. ດົນແລ້ວທີ່ວ່າເຮົາບໍ່ໄດ້ມາ ມາເທື່ອນີ້ທຸກຄົນ. ນີ້ເຂົາເຈົ້າກໍປຸກເຮືອນລຽບຮ້ອຍບັດນີ້ເນາະ. ເກືອມາ ລາວຍຳເຂົ້າເກືອມາທຸກຄົນ. ໝານ້ອຍຫຼາຍເລີຍ. ນີ້ເດ້ ທາງນີ້ເຂົາຍຳເອົາເນາະ ເວລາເກືອມາ ມາຍັງນ້ອຍໆແບບນີ້ທຸກຄົນ. ວ້າ ໄດ້ເຮືອນແລ້ວບັດນີ້ທຸກຄົນເອີຍເນາະ. ນີ້ປຸກລຽບຮ້ອຍ ເກືອມາ. ເປັນຕາແພງມາ. ເຮືອນໃກ້ຊິສຳເລັດແລ້ວ. ໄປເດີ ອີເບຣ ລາວນອນເມື່ອຍທຸກຄົນ ລາວ ຝົນຕົກຫ້ຳລາວວ່າ ຍັງບໍ່ທັນແລ້ວ. ສຳເລັດແລ້ວ. ໄດ້ເຮືອນໃໝ່ແລ້ວບັດນີ້ ໄດ້ເຮືອນໃໝ່ແລ້ວ ເຮືອນໃຫຍ່ອີກບັດນີ້. ຈັ່ງແພະບາດແມ່ນ? ຊື້ແພະບາດເອົາເນາະ. ແພະບາດເຊິ່ງສັກຊີຕຣຽບອະປຣະ ແພະບາດເຊິ່ງບລາແຊນຊີ ບລາແຊນຊີເລີຍ. ເອື້ອຍລາວວ່າອັນ ຊິໃສ່ອັນແພະບາດເອົາທຸກຄົນເນາະ ສັງກະສີນະ ມັນແພງ ບໍ່ມີເງິນລາວວ່າເນາະ. ອັນນາຍເຈາະແກງປືນແກງປາງນະ ທັບເທິງອັນນີ້ເນາະທຸກຄົນ ໂຕນີ້ນະທັບເທິງ ທັບເທິງເພື່ອຢ້ານລົມພັດເນາະທຸກຄົນ ແລະເອົາໂຕນີ້ມາທັບ ເຮັດແບບນັ້ນເອົາເນາະ. ສາວບອຍຊິໄປຕັກນ້ຳ ກິນແລ້ວເຂົ້າ ກິນຫຍັງ? ລາມຕົວະ ສະເອີຍ ເອົາ ເອົາໄວ້ນີ້ກ່ອນ. ນີ້ ເຈົ້າຢາກໄດ້ຫາ ຈັກລາວຊິເອົາໄປເຮັດຫຍັງທຸກຄົນບໍ່ຮູ້. ລາວເອົາໃຫ້ແມ່ຍ່າລາວກັບຜົວລາວສູບຢາເນາະ. ຕັກກະແຕນ ຕັກກະແຕນ. ສາວບອຍວ່າກິນເຂົ້າແລ້ວ ກິນຕັກກະແຕນ. ເສຍຫຍ້າຫາຍແລ້ວ ໄດ້ຕັກກະແຕນບໍ່? ໄດ້ຫຼາຍບໍ່? ຊິໄປອາບນ້ຳຢູ່ໃສ? ດຽວຊິໄປຕາມທຸກຄົນ. ສາວບອຍໄດ້ເຮືອນໃໝ່ແລ້ວບັດນີ້. ແລ້ວບັດນີ້ທຸກຄົນເນາະ ນ້ຳເຫຼັ້ນອອກແລ້ວ. ແຕ່ເກົ່ານະ ຕັກອັນນ້ຳບາດານຫັ້ນແຫຼະ ພຸ້ນ. ຢູ່ນີ້ນະ ແນມໄປກໍເຫັນແຫຼະ ເຮືອນແມ່ສາວບອຍ ພັງນັ້ນທຸກຄົນເອີຍ. ຢູ່ຄົນລະພັງເລີຍເນາະ. ແລ້ວລະ ເສຍຫຍ້າສາວບອຍ. ໄດ້ພັກຜ່ອນແລ້ວບັດນີ້. ມື້ອື່ນພັກຜ່ອນແລ້ວວ່າ ພັກອັນຕຳເຂົ້າ ຊິຕຳໝົດມື້ເລີຍບໍ່? ແລະມື້ຮືຫັ້ນຊິໄປສົ່ງແຮງເຂົາ ເອົາແຮງກັນ. ເຮັດວຽກໜັກອີ່ຫຼີທຸກຄົນເອີຍເນາະ ເຮັດບໍ່ຢຸດເລີຍອະ. ເມື່ອຍຢູ່ບໍ່ຊະບໍ່? ສາວບໍວ່າສຸດຍອດ ເມື່ອຍທຸກຄົນເອີຍ. ຫຍ້າມັນກະຮົກອີ່ຫຼີລະວ່າເນາະ ຍັງບໍ່ທັນເສຍ. ຄິດຮອດຢູ່ບໍ່ເຮືອນແມ່ຊະບໍ່? ຄິດຮອດເນາະ. ຄິດຮອດລະວ່າ ຄິດຮອດເນາະ ພໍ່ແມ່ນະ. ເຮືອນແມ່ລາວກໍພັງນັ້ນແຫຼະທຸກຄົນເນາະ ແນມໄປກໍເຫັນເນາະ. ຢູ່ບ້ານດຽວກັນເດ້ ແຕ່ຍັງຄິດຮອດເນາະ. ສະບາຍແຫຼະ ຢູ່ບ້ານດຽວກັນນີ້ ຄິດຮອດກັບມາຫາງ່າຍ. ນີ້ແຫຼະທຸກຄົນເອີຍເນາະ ການເປັນຢູ່ຂອງສາວບໍເນາະ. ເດັກນ້ອຍເນາະທຸກຄົນ ເດັກນ້ອຍ 13 ປີນະ ເອົາຜົວ ແລະບັດນີ້ຫັ້ນເຮັດວຽກໜັກຊ້ຳເດ້ ໄປໄຮ່ຄູ່ມື້ ເສຍຫຍ້າໄຮ່ ຕຳເຂົ້າກໍຄູ່ມື້ບໍ່? ຍັງຢູ່ບໍ່ເຂົ້າກິນນະ? ຍັງເປົາໜຶ່ງລະວ່າ. ໂທ້ ເຢັນບໍ່? ເຢັນບໍ່? ວ້າວ ຟ້າຮ້ອງແລ້ວບັດນີ້. ເມືອກ່ອນທຸກຄົນເອີຍເນາະ ຝົນກະຊິຕົກແລ້ວບັດນີ້. ວັນນີ້ເຮົາກະວ່າຊິບໍ່ມາແລ້ວເນາະ ທາງນີ້ນະ ແຕ່ວ່າເຮົາມາພໍ້ສາວບໍຢູ່ເຮືອນນັ້ນ ແມ່ສາວບໍເນາະ. ແລ້ວບັດນີ້ສາວບໍຫັ້ນຢາກໄດ້ປຸ່ມເນາະ ຢາກໄດ້ປຸ່ມຊິໃຫ້ອັນຜົວລາວເນາະ ຜົວລາວກັບແມ່ຍ່າລາວສູບຢານະ. ເຮົາກໍເລີຍໄປສົ່ງໃຫ້ ກໍເລີຍມາຖ່າຍເນາະ ວິຖີຊີວິດຂອງເຂົາຫັ້ນແຫຼະ. ຊິປິດຄລິບກ່ອນທຸກຄົນ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີ. ໄປກ່ອນທຸກຄົນ ຈະໜ້ອຍຝົນຕົກ.